ມາຈາກອາເມລິກາກໍມາຕັດຜົມຢູ່ນີ້ ເຫັນບໍ່ທຸກຄົນເດ້. ຜູ້ໃດກໍຢາກເສີມຄວາມຫຼໍ່ຄວາມເທ່ພີ່ນ້ອງ ມັກສະໄຕແບບໃດ ອາຈານເພິ່ນກໍຈັດໃຫ້ເລີຍທຸກຄົນ ເຫັນບໍ່ພີ່ນ້ອງ. ນີ້ ເລືອກມາເລີຍທຸກຄົນ. ຮ້ານຂອງເພິ່ນຕັ້ງຢູ່ສາຂາບ້ານໜອງວິໄລ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ຜູ້ໃດມາກ່ອນ ສະແດງວ່າຜູ້ນັ້ນຕ້ອງໄດ້ຕັດກ່ອນເດີທຸກຄົນ. ຜູ້ໃດຢາກໄດ້ເສື້ອກິລາງາມໆ ສວຍໆ ຫຼິ້ນກິລາພີ່ນ້ອງ ກໍສາມາດມາຊື້ໄດ້ເດີທຸກຄົນເດີ. ຢູ່ຮ້ານຂອງອາຈານເພິ່ນກໍຈະເປັນຫຍິບສິ້ນ ຫຍິບຊົງພີ່ນ້ອງ ຂາຍເລກລາວ ເລກໄທ ເລກຫົກໂຕ ຄົບສົດເດີທຸກຄົນ. ຖ້າຜູ້ໃດມາເຂດນີ້ກໍຄືມາຊື້ໄດ້ເດີທຸກຄົນເດີ. ຊຸດກ່ອນກໍຄືມາຕັດຢູ່ຮ້ານອາຈານເພິ່ນ ອາຈານເພິ່ນກໍຕັດງາມຢູ່ພີ່ນ້ອງ ເຫັນບໍ່. ມັກສະໄຕແບບໃດກໍຄືເຮົາກໍສັ່ງໄປເລີຍພີ່ນ້ອງ ອາຈານກໍເຮັດໃຫ້ຕາມຄຳຂໍເຮົາເລີຍທຸກຄົນ. ເຫັນບໍ່? ຫຼໍ່ເລີຍເນາະ ໜ້າຊິເອົາຜູ້ສາວມັງກອງທາງເມືອງນອງເລີຍ. ເປັນຈັ່ງໃດອ້າຍ ຫຼໍ່ຢູ່ບໍ່? ຫຼໍ່ຢູ່ເນາະ. ໂອເຄ ເພິ່ນວ່າ ເພິ່ນເວົ້າລາວບໍ່ຄ່ອຍເກັ່ງແດ່ທຸກຄົນ ມີແຕ່ເວົ້າພາສາຕ່າງປະເທດເດີທຸກຄົນ. ບ່າວທາກໍຊິແປບໍ່ໄດ້ເດີທຸກຄົນ ພາສາ. ເປັນຈັ່ງໃດມື້ນີ້ ລູກຄ້າມາຫຼາຍຢູ່ບໍ່ອາຈານ? ຫຼາຍຢູ່ ຫຼາຍຢູ່ເນາະ. ລາຄາເລີ່ມແຕ່ປະມານຈັກພັນອາຈານ? ລາຄາເລີ່ມແຕ່ຜູ້ໃຫຍ່ 30 ພັນກີບ. ໂດຍ ໂດຍ ເດັກນ້ອຍແຫຼະ ຕິດຕາມນ້ອຍຜູ້ກາງ. ອໍ ຜູ້ກາງກໍ 25 ໂດຍ ນ້ອຍ 20 ພັນ. ບໍ່ແພງ ລາຄາບໍ່ແພງ. ລາຄາເປີດນີ້ 6 ໂມງເຊົ້າ ຈົນຮອດ 8 ໂມງແລງ. 8 ໂມງແລງເນາະ. ແມ່ນ. ເອົາ ທຸກຄົນ ຖ້າຜູ້ໃດສົນໃຈຢາກມາຕັດຜົມຢູ່ທີ່ຮ້ານອາຈານໂຊວຽດໄດ້ເດີທຸກຄົນເດ້. ມີຫຼາຍພີ່ນ້ອງ ມີຫຼາກຫຼາຍ ມີຫຼາຍສະໄຕເລີຍທຸກຄົນ. ຜູ້ໃດມັກຊົງຜົມແບບໃດກໍຄືເລືອກມາເລີຍພີ່ນ້ອງ ເພາະວ່າຊ່ວງນີ້ໃກ້ຊິຮອດສົງການເດີທຸກຄົນ. ມີຫຼາຍສະໄຕເລີຍທຸກຄົນ ເລືອກມາໄດ້ເດີພີ່ນ້ອງ. ເພາະວ່າມື້ນີ້ກໍຄືລູກຄ້າມາຈາກຕ່າງປະເທດທຸກຄົນເດ້ ມາຕັດຈຸດນີ້ພີ່ນ້ອງ. ຖ້າເພິ່ນກໍສົນໃຈ ອາຈານເພິ່ນຕັດຜົມກໍຄືຫຼໍ່ເທ່ມີສະເໜ່ຫຼາຍ ຜູ້ສາວມັກເລີຍທຸກຄົນ. ຖ້າຜູ້ໃດມາຕັດກໍຄືມາຕັດໄດ້ເດີພີ່ນ້ອງ. ຝາກຮ້ານແດ່ເດີ ຮ້ານໂຊວຽດບາເບີ ຕັ້ງຢູ່ເມືອງນອງ ບ້ານໜອງວິໄລ ທາງໄປຕະຫຼາດບ້ານນອງນີ້ແຫຼະ. ໂດຍ ຕໍ່ໜ້າຮ້ານຂາຍໂທລະສັບ. ຜູ້ໃດບໍ່ຮູ້ກໍຄືບ່າວຕາກໍອັບເດດໃຫ້ຮັບຊົມເລີຍທຸກຄົນ. ນີ້ຄືອາຈານເພິ່ນກໍຂຽນປ້າຍໄວ້ເລີຍທຸກຄົນເດ້ ຕັດຜົມສາຍເລີຍພີ່ນ້ອງ ຕາມສັ່ງເລີຍທຸກຄົນ. ນີ້ຢູ່ທາງພຸ້ນຈະເປັນຕະຫຼາດເມືອງນອງເຮົາເດ້ ເຮົາຂຶ້ນໄປຕະຫຼາດທຸກຄົນ. ທາງນີ້ຈະເປັນຮ້ານຫວຽດນາມຂາຍໂທລະສັບ ທາງນີ້ຮ້ານສ້ອມແປງລົດ ທາງນີ້ກໍຈະເປັນຮ້ານຈີນທຸກຄົນ. ອັນນີ້ເປັນສີ່ແຍກພີ່ນ້ອງ ລົງໄປພຸ້ນຈະເປັນເດີ່ນບານໃນເມືອງນອງເຮົາເດີທຸກຄົນ. ອັນນີ້ເປັນຮ້ານຂອງອາຈານເລີຍທຸກຄົນ ຖ້າຜູ້ໃດມາກໍຄືມາຕັດໄດ້ເລີຍທຸກຄົນ. ນີ້ຕັດຜົມສາຍຕາມສັ່ງເລີຍທຸກຄົນ. ນີ້ອາຈານເພິ່ນກໍຊິຂຽນປ້າຍໄວ້ພີ່ນ້ອງ ຖ້າຜູ້ໃດມາເຂດນີ້ກໍຄືມາໄດ້ເລີຍພີ່ນ້ອງ. ຮ້ານຂອງອາຈານເພິ່ນບໍລິການເປີດ 24 ຊົ່ວໂມງເລີຍທຸກຄົນເດ້. ເອົາ ກໍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້ານະທຸກຄົນນະ. ມື້ນີ້ບ່າວຕາກໍຊິໄປຕັດຜົມທຸກຄົນເດ້ ໃນຮ້ານອາຈານຊ່າງ ອາຈານໂຊວຽດພີ່ນ້ອງ. ມື້ນີ້ກໍຄືບ່າວຕາກໍຊິໄປຕັດຜົມ ເພາະວ່າໃນສາຂາເມືອງນອງເຮົາກໍຊິເປັນອາຈານໂຊວຽດເດ້. ເພິ່ນຕັດຜົມມີຫຼາຍແນວ ມີຫຼາຍສະໄຕພີ່ນ້ອງ. ຖ້າຜູ້ໃດຢາກຕັດຜົມກໍຄືມາຢູ່ທີ່ຮ້ານໂຊວຽດພີ່ນ້ອງ ຕັດຜົມສາຍພີ່ນ້ອງ ຕາມສັ່ງເລີຍທຸກຄົນ. ຖ້າຜູ້ໃດຢາກເສີມຄວາມຫຼໍ່ ຄວາມເທ່ພີ່ນ້ອງ ຈັ່ງໃດກໍໄປຕິດຕາມຊົມນຳກັນລະທຸກຄົນ. ກໍຄືອັນນີ້ຕໍ່ໜ້າຮ້ານຈີນນະທຸກຄົນ ທາງນີ້ກໍຈະເປັນຮ້ານຈີນ ທາງນີ້ຈະເປັນຮ້ານຈີນພີ່ນ້ອງ. ອັນນີ້ກໍຄືເປັນຮ້ານຂອງອາຈານໂຊວຽດນະທຸກຄົນ. ຂຶ້ນໄປພຸ້ນຈະເປັນປ້ຳນ້ຳມັນເດ້ພີ່ນ້ອງ. ຖ້າຜູ້ໃດຢາກມາຕັດຜົມ ຫຼືວ່າມັກຢາກເສີມຄວາມຫຼໍ່ຄວາມເທ່ພີ່ນ້ອງ ນີ້ຕັດຜົມສາຍຕາມສັ່ງເລີຍທຸກຄົນ. ນີ້ອາຈານເພິ່ນກໍຊິຂຽນປ້າຍໄວ້ພີ່ນ້ອງ ຖ້າຜູ້ໃດມາເຂດນີ້ກໍຄືມາໄດ້ເລີຍພີ່ນ້ອງ. ຮ້ານຂອງອາຈານເພິ່ນບໍລິການເປີດ 24 ຊົ່ວໂມງເລີຍທຸກຄົນເດ້. ຢູ່ຮ້ານຂອງອາຈານເພິ່ນກໍຈະເປັນຫຍິບຊົງຫຍິບສິ້ນໄດ້ທຸກຄົນ ຈະເປັນເສື້ອກິລາງາມໆເລີຍທຸກຄົນ. ນີ້ລະພີ່ນ້ອງ ມື້ນີ້ບ່າວຕາກໍຊິອັບເດດໃຫ້ FC ແລ້ວກໍທຸກຄົນໄດ້ຮັບຮູ້ນຳກັນພີ່ນ້ອງ ເພາະວ່າບ່າວຕາກໍຊິຕັດຜົມຮ້ານນີ້ຕະຫຼອດເລີຍທຸກຄົນ. ຄວາມຫຼໍ່ຄວາມເທ່ສຸດຍອດເລີຍພີ່ນ້ອງ. ມັກສະໄຕແບບໃດ ອາຈານເພິ່ນກໍຈັດໃຫ້ເລີຍທຸກຄົນ. ເຫັນບໍ່ພີ່ນ້ອງ ນີ້ເລືອກມາເລີຍທຸກຄົນ. ຮ້ານຂອງເພິ່ນຕັ້ງຢູ່ສາຂາບ້ານໜອງວິໄລ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ຕໍ່ໜ້າຮ້ານຂາຍໂທລະສັບພີ່ນ້ອງ ແລ້ວກໍຮ້ານສ້ອມແປງລົດຈັກທຸກຄົນ. ນີ້ ອັນນີ້ຄືອາຈານ ສະບາຍດີເດີອາຈານ. ສະບາຍດີ. ນີ້ພີ່ນ້ອງ ມື້ນີ້ກໍຄືອາຈານກະມາຕັດຜົມ. ໂອ້ ມາຈາກທາງຕ່າງປະເທດບໍ່ນີ້ບໍ່? ສະບາຍດີເດີອ້າຍ. ໂອ້ ພີ່ນ້ອງ ເອົ້າ ຄົນມາຈາກອາເມລິກາກໍມາຕັດຜົມຢູ່ນີ້ ເຫັນບໍ່ທຸກຄົນເດ້. ຜູ້ໃດກໍຢາກເສີມຄວາມຫຼໍ່ຄວາມເທ່ພີ່ນ້ອງ. ເດີນທາງມາແຕ່ໄກເລີຍເດ້. ບ່າວຕາກໍຊິເວົ້າພາສາອັງກິດບໍ່ເປັນເດີທຸກຄົນ ຕ້ອງເວົ້າພາສາລາວເດ້ພີ່ນ້ອງເອີຍ. ສະແດງວ່າຢູ່ຮ້ານຂອງອາຈານນີ້ເປີດ 24 ຊົ່ວໂມງເລີຍບໍ່? ບໍ່ ບໍ່ 24 ຊົ່ວໂມງ ເປີດຕັ້ງແຕ່ 6 ໂມງເຊົ້າຈົນຮອດ 8 ໂມງ 8 ໂມງກາງຄືນ. ໂດຍ ໂດຍ ໂດຍ. ຜູ້ໃຫຍ່ 30. ອໍ ຜູ້ໃຫຍ່ 30 ແລ້ວກໍ ເດັກນ້ອຍ 20 25. ອໍ ໂດຍ ໂດຍ ນີ້ລະທຸກຄົນເອີຍ. ມີຫຼາຍລາຄາ. ມີຫຼາຍລາຄາພີ່ນ້ອງ. ເດັກນ້ອຍກໍ 20 ພັນ. ອໍ ແລ້ວກໍມີຫຼາຍສະໄຕເນາະ ຖ້າຜູ້ໃດຢາກເຮັດຮູບແບບແບບໃດ ກໍຄືລາຄາມັນເປັນຕາມນັ້ນນະທຸກຄົນເອີຍ. ມື້ນີ້ກໍຄືລູກຄ້າມາຫຼາຍທຸກຄົນ ເຂົາເຈົ້າກໍລໍຖ້າຄິວພີ່ນ້ອງ. ຖ້າຜູ້ໃດມາກ່ອນ ສະແດງວ່າຜູ້ນັ້ນຕ້ອງໄດ້ຕັດກ່ອນນະທຸກຄົນ ຄິວໃຜຄິວມັນພີ່ນ້ອງ. ຢູ່ຮ້ານຂອງອາຈານເພິ່ນກະມີຫຼາຍແນວເລີຍທຸກຄົນ ຂາຍເສື້ອກິລາພີ່ນ້ອງ. ຖ້າຜູ້ໃດຢາກໄດ້ເສື້ອກິລາງາມໆ ສວຍໆ ຫຼິ້ນກິລາພີ່ນ້ອງ ກະສາມາດມາຊື້ໄດ້ເດີທຸກຄົນເດີ. ຢູ່ຮ້ານຂອງອາຈານເພິ່ນກະຈະເປັນຫຍິບສິ້ນຫຍິບຊົງພີ່ນ້ອງ ຂາຍເລກລາວ ເລກໄທ ເລກຫົກໂຕ ຄົບສົດເດີທຸກຄົນ. ຖ້າຜູ້ໃດມາເຂດນີ້ກໍຄືມາຊື້ໄດ້ເດີທຸກຄົນເດີ. ອັນນີ້ຄືຕໍ່ໜ້າຮ້ານຂາຍໂທລະສັບເດ້ ຢູ່ທາງພຸ້ນກໍຈະເປັນຕະຫຼາດໃນເມືອງນອງເຮົາ. ຖ້າຜູ້ໃດມາເຂດນີ້ກໍຕ້ອງແວະມາຕັດຜົມໄດ້ເດີທຸກຄົນເດ້. ຮ້ານຂອງອາຈານເພິ່ນ ອາຈານໂຊວຽດ ຕັດຜົມສາຍຕາມສັ່ງເລີຍທຸກຄົນ. ອັນນີ້ກໍຄືເປັນຮ້ານຂອງທອງໃບພີ່ນ້ອງ. ຖ້າຜູ້ໃດມາທາງນີ້ພີ່ນ້ອງ ຢູ່ທາງພຸ້ນຈະເປັນເສັ້ນທາງເຮົາອອກຈາກເມືອງໂຕຍເດີທຸກຄົນ ເຫັນບໍ່? ມາເຂດນີ້ກໍຄືເຮົາມາຈາກພຸ້ນ ອອກຈາກເດີ່ນບ້ານໃນເມືອງນອງເຮົາທຸກຄົນ. ນີ້ຈະເປັນຮ້ານຈີນ ຈະເປັນຮ້ານຈີນ ອັນນີ້ເປັນຮ້ານສົມແປງຫວຽດນາມ ຮ້ານສົມແປງລົດທຸກຄົນ. ຮ້ານຂາຍໂທລະສັບກໍຄືຮ້ານອາຈານເພິ່ນ ກໍຄືພັງນີ້ທຸກຄົນ ເຫັນບໍ່ພີ່ນ້ອງ? ຖ້າຜູ້ໃດຢາກມາຕັດຜົມກໍສາມາດມາໄດ້ເລີຍທຸກຄົນເດ້. ລາຄາບໍ່ແພງພີ່ນ້ອງ. ເປັນບ້ານເດີ ບ້ານຍາງ. ຖ້າອ້າຍເພິ່ນກ່ອນ ຫຼັງຈາກນັ້ນກໍບອມຕາກໍຊິເຊື່ອມຄວາມຫຼໍ່ຄືກັນເດີທຸກຄົນ. ນີ້ເຫັນບໍ່? ຊຸດກ່ອນກໍຄືມາຕັດຢູ່ຮ້ານອາຈານເພິ່ນ ອາຈານເພິ່ນກໍຕັດງາມຢູ່ພີ່ນ້ອງ ເຫັນບໍ່? ມັກສະໄຕແບບໃດກໍຄືເຮົາກໍສັ່ງໄປເລີຍພີ່ນ້ອງ ອາຈານກໍເຮັດໃຫ້ຕາມຄຳຂໍເຮົາເລີຍທຸກຄົນເດ້. ເດີນທາງມາຈາກວຽງຈັນພຸ້ນເດ້ທຸກຄົນເອີຍ ກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ເພື່ອຈະລົງມາເມືອງນອງ ຈ້າງລົດມາກໍຕົກ 5-6 ແສນ 7 ແສນພຸ້ນລະ. ເພິ່ນກໍເຫັນຄລິບ ກໍເລີຍເປັນໜ້າສົນໃຈມາຕັດຜົມໃນເມືອງນອງເຮົາທຸກຄົນເດ້. ແຕ່ເພິ່ນເວົ້າພາສາລາວນີ້ເວົ້າບໍ່ຫຼາຍພີ່ນ້ອງເອີຍ ສ່ວນຫຼາຍເວົ້າພາສາຕ່າງປະເທດໄດ້ ບອມຕາກໍເວົ້າບໍ່ເປັນເລີຍທຸກຄົນ. ຊົງສະໄຕຢູໂຣບ. ໄອ້ນີ້ກໍຄືສະໄຕຂອງທະວີບເອີຣົບທຸກຄົນ ເພາະວ່າເພິ່ນກໍລົງທຶນມາຕັດຢູ່ລາວ ເພິ່ນໄປເຮັດວຽກຢູ່ນະຄອນຫຼວງວຽງຈັນນະທຸກຄົນ. ຫຼໍ່ເລີຍເນາະ ໜ້າຊິເອົາຜູ້ສາວມັງກອງທາງເມືອງນອງເລີຍ ເອົາເມືອຕ່າງປະເທດ. ເປັນຈັ່ງໃດອ້າຍ ຫຼໍ່ຢູ່ບໍ່? ຫຼໍ່ຢູ່ເນາະ. ໂອເຄ ເພິ່ນວ່າ ເພິ່ນເວົ້າລາວບໍ່ຄ່ອຍເກັ່ງແດ່ທຸກຄົນ ມີແຕ່ເວົ້າພາສາຕ່າງປະເທດເດີທຸກຄົນ. ບອມຕາກໍຊິແປບໍ່ໄດ້ເດີທຸກຄົນ ພາສາອ້າຍໃຫຍ່ເພິ່ນເດີພີ່ນ້ອງເອີຍ. ນີ້ເຫັນບໍ່ທຸກຄົນ ລູກຄ້າມາຈາກຕ່າງປະເທດ ຕັດມາລຽບຮ້ອຍເນາະ. ເປັນຈັ່ງໃດມື້ນີ້ ລູກຄ້າມາຫຼາຍຢູ່ບໍ່ອາຈານ? ຫຼາຍຢູ່. ລາຄາເລີ່ມແຕ່ປະມານຈັກພັນອາຈານ? ລາຄາເລີ່ມແຕ່ຜູ້ໃຫຍ່ 30 ພັນກີບ. ໂດຍ ໂດຍ. ເດັກນ້ອຍແຫຼະ ຕິດຕາມນ້ອຍຜູ້ກາງ ອໍ ກາງກໍ 25 ໂດຍ ນ້ອຍ 20 ພັນ. ໂດຍ ບໍ່ແພງ ລາຄາບໍ່ແພງ ກັນເອງ. ໂດຍ ແລ້ວກໍເປີດມາແຕ່ຕອນເຊົ້າປະມານຈັກໂມງ? ເວລາເປີດນີ້ 6 ໂມງເຊົ້າຈົນຮອດ 8 ໂມງແລງ. 8 ໂມງແລງເນາະ. ແມ່ນ. ໂອ້ ຈົນຮອດກາງຄືນນີ້ທຸກຄົນເລີຍ. ຖ້າລູກຄ້າຫຼາຍກໍຮອດ 9 ໂມງ 10 ໂມງພຸ້ນແຫຼະ. ອໍ ເປີດຕະຫຼອດເລີຍເນາະ. ເອົາ ທຸກຄົນ ຖ້າຜູ້ໃດສົນໃຈຢາກມາຕັດຜົມຢູ່ທີ່ຮ້ານອາຈານໂຊວຽດໄດ້ເດີທຸກຄົນເດ້. ມີຫຼາຍພີ່ນ້ອງ ມີຫຼາກຫຼາຍ ມີຫຼາຍສະໄຕເລີຍທຸກຄົນ. ຜູ້ໃດມັກຊົງຜົມແບບໃດກໍຄືເລືອກມາເລີຍພີ່ນ້ອງ ເພາະວ່າຊ່ວງນີ້ໃກ້ຊິຮອດສົງການເດີທຸກຄົນ. ມີຫຼາຍສະໄຕເລີຍທຸກຄົນ ເລືອກມາໄດ້ເດີພີ່ນ້ອງ. ເພາະວ່າມື້ນີ້ກໍຄືລູກຄ້າມາຈາກຕ່າງປະເທດທຸກຄົນເດ້ ມາຕັດຈຸດນີ້ພີ່ນ້ອງ. ລູກຄ້າເພິ່ນກໍສົນໃຈອາຈານເພິ່ນຕັດຜົມກໍຄືຫຼໍ່ເທ່ມີສະເໜ່ຫຼາຍ ຜູ້ສາວມັກເດີທຸກຄົນ. ຖ້າຜູ້ໃດມາຕັດກໍຄືມາຕັດໄດ້ເດີພີ່ນ້ອງ. ເອົາ ສະແດງວ່າມື້ນີ້ກໍຄືລູກຄ້າມາຫຼາຍຢູ່ເນາະ. ໂອ້ ຝາກຮ້ານແດ່ເດີ ຮ້ານໂຊວຽດບາເບີ ຕັ້ງຢູ່ເມືອງນອງ ບ້ານນອງວິໄລ ທາງໄປຕະຫຼາດ ຕະຫຼາດບ້ານນອງນີ້ແຫຼະ. ໂດຍ ຕໍ່ໜ້າຮ້ານຂາຍໂທລະສັບ ແລ້ວກໍຮ້ານແປງລົດຈັກເນາະ. ແມ່ນ ຕໍ່ໜ້າຮ້ານແປງລົດຈັກ. ນີ້ທຸກຄົນ ໃຜໄກໄປໄກມາກໍເຊີນມາແວ່ອຸດໜູນນຳເດີ. ນີ້ພີ່ນ້ອງ ແວ່ມາໃຊ້ບໍລິການນຳ. ນີ້ ເອົາ ທຸກຄົນ ອາຈານ ໂດຍອາຈານເພິ່ນກໍຝາກມາທຸກຄົນ ຖ້າຜູ້ໃດບໍ່ຮູ້ກໍຄືບອມຕາກໍອັບເດດໃຫ້ຮັບຊົມເລີຍທຸກຄົນ. ນີ້ຄືອາຈານເພິ່ນກໍຂຽນປ້າຍໄວ້ທຸກຄົນເດ້ ຕັດຜົມສາຍເລີຍພີ່ນ້ອງ ຕາມສັ່ງເລີຍທຸກຄົນ. ນີ້ຢູ່ທາງພຸ້ນຈະເປັນຕະຫຼາດເມືອງນອງເຮົາເດ້ ເຮົາຂຶ້ນໄປຕະຫຼາດທຸກຄົນ. ທາງນີ້ຈະເປັນຮ້ານຫວຽດນາມຂາຍໂທລະສັບ ທາງນີ້ຮ້ານສ້ອມແປງລົດ ທາງນີ້ກໍຈະເປັນຮ້ານຈີນທຸກຄົນ. ອັນນີ້ເປັນສີ່ແຍກພີ່ນ້ອງ ລົງໄປພຸ້ນຈະເປັນເດີ່ນບານໃນເມືອງນອງເຮົາເດີທຸກຄົນ. ອັນນີ້ເປັນຮ້ານຂອງອາຈານເລີຍທຸກຄົນ ຖ້າຜູ້ໃດມາກໍຄືມາຕັດໄດ້ເລີຍທຸກຄົນ. ອາຈານເປີດມີຫຼາຍຊົ່ວໂມງພີ່ນ້ອງ ຖ້າລູກຄ້າມາກາງຄືນ ອາຈານເປີດ ອາຈານກໍຕັດໃຫ້ເລີຍທຸກຄົນ. ເອົາ ພີ່ນ້ອງ ຖ້າຜູ້ໃດສົນໃຈຢາກມາຕັດຜົມຢູ່ທີ່ຮ້ານອາຈານໂຊວຽດ ກໍຄືສາຂາຕັ້ງຢູ່ບ້ານໜອງວິໄລ ເມືອງນອງ ແຂວງສະຫວັນນະເຂດທຸກຄົນ. ຕໍ່ໜ້າຮ້ານສ້ອມແປງລົດ ຫຼືວ່າຕໍ່ໜ້າຮ້ານຂາຍໂທລະສັບຂອງຫວຽດນາມທຸກຄົນເລີຍ. ລາຄາບໍ່ແພງພີ່ນ້ອງ ອາຈານເພິ່ນຕັດງາມໆ ມີຫຼາຍສະໄຕທຸກຄົນ. ຖ້າຜູ້ໃດມັກສະໄຕແບບໃດ ອາຈານເພິ່ນກໍຈັດໃຫ້ຕາມຄຳຂໍເລີຍທຸກຄົນເດ້. ຖ້າຜູ້ໃດຮັບຊົມຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ ຝາກເປັນກຳລັງໃຈບອມຕາ ແລ້ວກໍຄລິບຕໍ່ໄປພີ່ນ້ອງ. ຕອນນີ້ບອມຕາກໍຊິປິດຄລິບກ່ອນທຸກຄົນ ບອມຕາກໍຊິໄປຕັດຜົມຄືກັນທຸກຄົນເດ້ ເພາະວ່າອາຈານເພິ່ນຕັດກໍງາມໆ ເທ່ໆ ຫຼໍ່ໆ ເລີຍພີ່ນ້ອງ. ຖ້າຜູ້ໃດມາຕັດເຫັນຢູ່ຮ້ານອາຈານເພິ່ນກໍຄືຜູ້ສາວມັກແນ່ນອນທຸກຄົນ ມີສະເໜ່ແຮງຫຼາຍທຸກຄົນ. ເອົາ ບາຍບາຍ ໄປກັນເດີທຸກຄົນ ບາຍບາຍ.